ຕອນນີ້ເຮົາກຳລັງກຽມໄປງານ CTC 2025 ຢູ່ກຸງເທບເນາະ, ກະນີ້ກຽມໄປເດີນທາງກັບພວກເຮົາທີມງານມ່ວນ ແລ້ວກະ Star Innovation ເດີນທາງໄປກັບ Lao Airline ເນາະ. ເຮົາກະໄດ້ເດີນທາງໂຕນີ້ນຳກັນ ມີອາຫານໃຫ້ກິນພ້ອມ. ຕອນນີ້ເຮົາຢູ່ທີ່ CTC 2025 ແລ້ວ, ກໍເປັນງານທີ່ຢູ່ເບື້ອງຫຼັງເນາະ. ຕອນນີ້ເຮົາກຽມງານໄປກ່ອນໜຶ່ງມື້ ເພື່ອໄປເບິ່ງເບື້ອງຫຼັງຂອງການຈັດງານກັບທາງທີມ CTC ຢູ່ໄທເນາະ. ອັນນີ້ກະທາງພີ່ເກັ່ງເຈົ້າຂອງງານກະໄດ້ພາທົວເບິ່ງເບື້ອງຫຼັງ ແລ້ວກະໃຫ້ຄວາມຮູ້ຕ່າງໆ ເພື່ອໃຫ້ເຮົາໄດ້ເປັນບົດຮຽນ ເພື່ອກະກຽມໃນງານ CTC ຢູ່ເບື້ອງປະເທດລາວເຮົານຳເນາະ. ພີ່ເກັ່ງກະພາເບິ່ງວ່າ ການຈັດເວທີເປັນແນວໃດ, ເຮົາໃສ່ໂຕະໄປເພື່ອໃຫ້ media partner ໄດ້ໃຊ້ເຮັດບົດລາຍງານເນາະ, ເຮັດຄອນເທັນອອນລາຍ. ອັນນີ້ກໍເປັນສ່ວນເວທີຫຼັກຂອງມື້ເປີດໂຕເນາະ, ກໍຈະເປັນເວທີທີ່ວ່າຈະໃຊ້ໃນການເຮັດ Welcome Keynote Speech ເນາະ. ໂຕນີ້ກໍຊິມີເວທີຫຼັກລວມກັນສອງຫໍ, ຫຼັງຈາກໂຕນີ້ແລ້ວກໍຊິແບ່ງເປັນອີກ ເປັນຫໍດຽວເນາະ, ກໍທັງໝົດເລີຍກໍຊິມີສາມຫໍໃຫຍ່ ແລ້ວກໍຊິມີຫໍນ້ອຍເປັນອີກສະເຕຈໜຶ່ງ ເປັນ Focus Stage ເນາະ, ແຍກອອກໄປອີກບ່ອນໜຶ່ງ. ກໍຖືວ່າໃນງານກໍຊິມີສີ່ເວທີຫຼັກໆ ແລ້ວກໍມີຫ້ອງເວີກຊັອບນຳ. ໂຕນີ້ເຮົາກຳລັງເບິ່ງກັນວ່າ ເພິ່ນແບ່ງຫ້ອງຈັ່ງໃດ, ຈັດວາງຊິ້ນສ່ວນຕ່າງໆແນວໃດເນາະ. ອັນນີ້ເປັນເບື້ອງຫຼັງຂອງທາງເວທີເນາະ, ບ່ອນທີ່ວ່າສະປີກເກີເພິ່ນຈະຍ່າງມາ. ອັນນີ້ເປັນບູດກຳລັງກະກຽມເນາະ ຂອງສະປອນເຊີຕ່າງໆ. ມາຮອດມື້ກັນລະ, ນີ້ກໍເປັນມື້ແທ້ໆເນາະ, ວັນທຳອິດເນາະ, ເປັນວັນສຸກ CTC 2025 ມື້ທຳອິດ. ຄົນກໍມາຫຼາຍເລີຍ, ຄົນມາຫຼາຍພັນເລີຍເນາະ. ໂຕນີ້ຮູ້ສຶກວ່າຄົນລາວກໍໄປຫຼາຍຄືກັນ. ອັນນີ້ເປັນ ເຮົາເປັນ media partner ເນາະ, ກໍໄດ້ຮັບຂອງຂວັນຈາກທາງພີ່ເກັ່ງເນາະ, ເອົາເຄື່ອງມາໃຫ້ຫຼາຍຈາກສະປອນເຊີເຮົາ, ມີສີຈັນແດ່ ມີຊຽງຂຽວອິວເນາະ, ແລ້ວກໍມີເພລມໍ ຂະໜົມຫຼາຍເລີຍທີ່ມາສະປອນເຊີໃນງານ, ກໍສ້າງກິດຈະກຳຕ່າງໆພາຍໃນງານຢ່າງດີ. ອັນນີ້ທີມງານມ່ວນພວກເຮົາກໍກຽມຊິໄປເຮັດຄອນເທັນສົດໆໃຫ້ກັບທາງຄົນຢູ່ລາວເນາະ. ອັນນີ້ກໍທາງພີ່ແບັງ. ສະບາຍດີ ສະບາຍດີ ແບັງนะครับ จาก Content ชีวิตหมูนะครับ ก็ตอนนี้เราอยู่ที่ CDC นะครับ แล้วเดี๋ยวตัวสิ้นเดือนนี้ วันที่ 25 ถึง 27 เราจะเจอกันที่ CDC Marketing ที่ลาวนะครับ ก็จะเอาความรู้ดีๆ น่าสนใจเนี่ยไปฝากพี่น้องชาวลาวนะครับ ເຈີກັນທີ່ວຽງຈັນ ທີ 26 ເລີຍ. ໂອເຄ ແລ້ວກໍໄດ້ສຳພາດກັບໂຄ້ດໜຸ່ມ The Money Coach ນຳເນາະ, ແລ້ວກໍມີສຳພາດກັບພີ່ເອ ນິ້ວກົມເນາະ ເປັນນັກຂຽນ ແລ້ວກໍຄຸນດຸດດາວເນາະ ຈາກລາຍການ Are You OK ເນາະ Empathy Sauce ເນາະ. ຫຼັງຈາກຈົບງານແລ້ວກໍມີ After Party ນີ້ເລີຍ ມີດີເຈ ຊາກໝູເນາະ, ພີ່ໝູທີ່ເປັນ Investor ນັ້ນເອງ, ເປັນທັງ Investor ເປັນທັງດີເຈ ກໍເລີຍຊວນພີ່ເກັ່ງຂຶ້ນມາແຈມເວທີນຳກັນເນາະ, ກໍສ້າງຄວາມມ່ວນຊື່ນ ເພາະວ່າ After Party ກໍຊິມີຄວາມມ່ວນຊື່ນ ແລ້ວກໍມີຄອນເສີດເນາະ, ຫຼັງຈາກນັ້ນກໍມີ Tattoo Color ມາປິດງານຢ່າງມ່ວນຊື່ນທຸກຄົນເລີຍ. ກໍມີທັງແບບຄອນເສີດແດ່ ມີທັງດີເຈແດ່ ເພື່ອເປັນການປິດງານຄວາມຮູ້ທັງສອງມື້ເນາະ ສຸກກັບເສົາ. ທີມງານພວກເຮົາກໍ ໂອ້ໂຫ ເຕັມທີ່ຂະໜາດເນາະ, ທີມງານມ່ວນ Star Innovation ໄປພ້ອມກັນສອງບໍລິສັດເນາະ. ອັນນີ້ກໍເປັນ Future Board ກໍຫວັງວ່າທຸກຄົນຈະຕິດຕາມ ແລະ ໃຫ້ກຳລັງໃຈກັບພວກເຮົາເດີ້.